ມາເບິ່ງອີກໜຶ່ງງານວາງສະແດງທີ່ໜ້າທ່ຽວຊົມ ແລະ ໄປສຳຜັດ ໂດຍເພື່ອເປັນການອະນຸລັກ ແລະ ສົ່ງເສີມຮີດຄອງປະເພນີວັດທະນະທຳອັນດີງາມຂອງຊາດ, ສະມາຄົມຫັດຖະກຳລາວໄດ້ຈັດກິດຈະກຳວາງສະແດງພາຍໃຕ້ຫົວຂໍ້ ຮີດສົມມາປີໃໝ່ລາວ ແລະ ງານວິຖີຕະຫຼາດລາວບູຮານ, ເຊິ່ງຈັດຂຶ້ນແຕ່ວັນທີ 25 ຫາ 31 ມີນາ 2026 ຈັດຂຶ້ນທີ່ຕຳໜັກຜ້າໄໝບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ໂດຍການໃຫ້ກຽດເຂົ້າຮ່ວມເປີດພິທີຂອງທ່ານປ້າ ນາລີ ສີສຸລິດ ພັນລະຍາປະທານປະເທດ, ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ ເຂົ້າຮ່ວມງານ, ມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ມີບັນດາການນຳອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວ ກ່າວວ່າ ເພື່ອເປັນການປະກອບສ່ວນເຂົ້າໃນຂະບວນການອະນຸລັກຮັກສາມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດ ທີ່ເຄີຍປະຕິບັດກັນມາແຕ່ບູຮານນະການ, ທາງສະມາຄົມຫັດຖະກຳລາວຈຶ່ງໄດ້ຈັດງານສະແດງດັ່ງກ່າວນີ້ຂຶ້ນ ແລະ ປະກອບມີຫຼາຍກິດຈະກຳ ເຊັ່ນ ເວທີເສວະນາພາຍໃຕ້ຫົວຂໍ້ ຮີດສົມມາຂໍພອນປີໃໝ່ລາວແບບຈຳລອງ ແລະ ການຈຳລອງງານບາສີສູ່ຂວັນປີໃໝ່ລາວຕາມຮີດຄອງ, ຈຳລອງແຫ່ຕົ້ນດອກໄມ້, ການສາທິດການເຮັດໝາກເບັງ, ເຮັດພາຂວັນ, ການຕົບພະທາຍປີໃໝ່ລາວ, ການສະແດງສິລະປະວັນນະຄະດີພື້ນເມືອງ. ພ້ອມດຽວກັນນີ້, ພາຍໃນງານກໍຍັງມີການວາງສະແດງຜະລິດຕະພັນຫັດຖະກຳລາວ ແລະ ອາຫານພື້ນເມືອງຫຼາຍກວ່າ 50 ຮ້ານ. ໃນນີ້ມີຮ້ານຫັດຖະກຳລາວ 36 ຮ້ານ ທີ່ມາຈາກແຂວງຫົວພັນ, ຊຽງຂວາງ, ຫຼວງພະບາງ, ເຊກອງ, ສະຫວັນນະເຂດ ແລະ ນະຄອນຫຼວງວຽງຈັນ. ງານຄັ້ງນີ້ບໍ່ພຽງແຕ່ເປັນການສືບທອດຕາມຮີດຄອງປະເພນີທີ່ປະຊາຊົນລາວເຄີຍປະຕິບັດກັນມາແຕ່ບູຮານນະການ, ແຕ່ວ່າຍັງເປັນການເປີດແຫຼ່ງທ່ອງທ່ຽວນ້ອຍໆແຫ່ງໃໝ່, ນັ້ນກໍຄືງານວາງສະແດງຂາຍສິນຄ້າຫັດຖະກຳ ແລະ ອາຫານພື້ນເມືອງລາວ, ເຊິ່ງແຫຼ່ງທ່ອງທ່ຽວດັ່ງກ່າວມີຊື່ວ່າ ວິຖີຕະຫຼາດລາວບູຮານ, ເຊິ່ງຈະຈັດຂຶ້ນທຸກໆ 3 ວັນທ້າຍອາທິດ, ກໍຄືວັນສຸກ, ເສົາ ແລະ ວັນອາທິດ ທີ່ຕຳໜັກຜ້າໄໝບູຮານ ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ.